ສະບາຍດີ, ມາພົບກັບຂ້າພະເຈົ້າ ນາງເຊຍເຮີ. ມື້ນີ້ຈະມານຳສະເໜີກ່ຽວກັບວິທີການຄົ້ນຫາຂໍ້ມູນ, ຕັດຕໍ່ວິດີໂອ ແລະ ອັບລົງຢູທູບ. ເຊິ່ງຫົວຂໍ້ຂອງຂ້າພະເຈົ້າແມ່ນ ຮູ້ຈັກກັບທ້ອງຟ້າ, ສອນໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ນາງເຊຍເຮີ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມພ້ອມກັນເລີຍ. ໃນການຄົ້ນຫາຂໍ້ມູນຂອງຂ້າພະເຈົ້າແມ່ນຈະເຂົ້າໄປຢູ່ໃນກູເກີນເນາະ, ແລ້ວກໍພິມຫົວຂໍ້ທີ່ວ່າຂ້າພະເຈົ້າໄດ້ຮັບຜິດຊອບ ກໍຄື ຮູ້ຈັກກັບທ້ອງຟ້າ. ໂຕນີ້ແມ່ນເຮົາຈະພິມເປັນພາສາລາວ ຫຼືວ່າພາສາໄທ, ພາສາອັງກິດກໍໄດ້ເນາະ, ແລ້ວແຕ່ເຮົາສະດວກຂອງບຸກຄົນ, ແຕ່ວ່າຂ້າພະເຈົ້າຈະແນະນຳເປັນພາສາໄທ ແລ້ວກໍພາສາອັງກິດເອົາ, ເພາະວ່າມັນຈະເຫັນຂໍ້ມູນທີ່ວ່າຄົບຖ້ວນກວ່າ ແລ້ວກໍຫຼາຍກວ່າເນາະ. ຫຼັງຈາກນັ້ນເຮົາກໍເລື່ອນເຂົ້າໄປເບິ່ງຂໍ້ມູນຂອງເຮົາ, ມັນຈະມີຫຼາຍໆອັນໃຫ້ເຮົາເລືອກ. ສ່ວນຂ້າພະເຈົ້າແມ່ນຈະເລືອກໂຕທີ່ວ່າເວັບໂຕຂອງທ້ອງຟ້ານີ້ເນາະ, ແລ້ວກໍຄລິກເຂົ້າໄປເບິ່ງ. ຫຼັງຈາກນັ້ນມັນກໍອອກມາໃຫ້ເຮົາອ່ານເບິ່ງວ່າມັນຕົງກັບຫົວຂໍ້ຂອງເຮົາບໍ່. ຫຼັງຈາກທີ່ວ່າເຮົາໝັ້ນໃຈແລ້ວວ່າເຮົາຈະເອົາໂຕນີ້ແລ້ວເນາະ, ເຮົາກໍຈະຄລິກອອກ ແລ້ວກໍຈະກົດຈຶ່ງໃສ່ລິງເນາະ, ແລ້ວກໍຄັດລອກໄປ ສົ່ງໄປທາງວັອດແອັບ ຫຼືວ່າແມັດເຊັນເຈີກໍໄດ້, ແຕ່ຂ້າພະເຈົ້າແມ່ນຈະສົ່ງໄປໃນທາງວັອດແອັບເອົາເນາະ, ເພື່ອສະດວກໃນຕອນທີ່ວ່າເຮົາຈະຄັດລອກເອົາລິງນີ້ໄປໃສ່ ໄປລົງຢູທູບເນາະ. ແລ້ວກໍວາງ ແລ້ວກໍຄລິກສົ່ງ. ຫຼັງຈາກນັ້ນເຮົາກໍຈະເຂົ້າໄປຢູ່ໃນກູເກີນໃໝ່ ເພື່ອໄປຄົ້ນຫາເອົາຮູບເນາະ, ຈາກທີ່ວ່າເຮົາໄດ້ຂໍ້ມູນແລ້ວກໍຄົ້ນຫາເອົາຮູບ. ມັນກໍຈະອອກຮູບຂອງທ້ອງຟ້າຫຼາຍໆອອກມາ, ແລ້ວເຮົາກໍຈະເລືອກຮູບພາບທີ່ວ່າເໝາະສົມກັບວິດີໂອຂອງເຮົາເນາະ, ແລ້ວກໍຕົງກັບວິດີໂອຂອງເຮົາທີ່ວ່າເຮົາຈະເຮັດນັ້ນ. ແລ້ວເຮົາກໍຈະຄລິກເຂົ້າຢູ່ໃນຮູບເນາະ, ຈຶ່ງໃສ່ ແລ້ວກໍບັນທຶກເອົາ. ຫຼັງຈາກທີ່ວ່າເຮົາໄດ້ຮູບແລ້ວ ເຮົາກໍກົດອອກ. ແລະ ຖ້າຫາກວ່າເຮົາຕ້ອງການທີ່ຈະຫາຂໍ້ມູນຕື່ມເນາະ, ເຮົາກໍພິມຫົວຂໍ້ທີ່ເຮົາຕ້ອງການນັ້ນຄືເກົ່າເນາະ, ກໍຄືສີຂອງທ້ອງຟ້າ ແລ້ວກໍຄລິກເຂົ້າໄປ. ມັນກໍຈະອອກຂໍ້ມູນຫຼາຍໆມາເນາະ, ໃຫ້ເຮົາເລືອກໂຕທີ່ວ່າໜ້າສົນໃຈ ແລ້ວກໍຕົງກັບບົດຂອງເຮົາ. ສ່ວນຂ້າພະເຈົ້າແມ່ນຈະເຂົ້າເວັບໂຕຂອງສີຂອງທ້ອງຟ້ານີ້ເນາະ. ມັນກໍອອກເນື້ອໃນຂອງມັນມາແບບນີ້, ແລ້ວເຮົາກໍອ່ານເບິ່ງວ່າມັນຕົງບໍ່ກັບຫົວຂໍ້ຂອງເຮົາ. ຫຼັງຈາກທີ່ເຮົາໝັ້ນໃຈແລ້ວວ່າຈະເອົາໂຕນີ້ ແມ່ນເຮົາກໍຈະກັອບລິງມັນໄປຄືເກົ່າ, ສົ່ງໄປທາງວັອດແອັບ ເພື່ອທີ່ວ່າສະດວກໃນຕອນທີ່ວ່າເຮົາຈະລົງຢູທູບເນາະ. ແລະ ຫຼັງຈາກທີ່ວ່າເຮົາໄດ້ຂໍ້ມູນຄົບຖ້ວນແລ້ວ, ເຮົາກໍຈະນຳເອົາໄປແປເປັນພາສາລາວ ແລ້ວກໍພິມໃສ່ເວີດເນາະ, ເພື່ອທີ່ວ່າເປັນເນື້ອໃນ ແລ້ວກໍຂໍ້ມູນອ້າງອີງຢູ່ໃນວິດີໂອຂອງເຮົາທີ່ວ່າເຮົາຈະອັບລົງຢູທູບເນາະ. ແລະ ບາດນີ້ກໍຈະມາຮອດຕອນທີ່ວ່າເຮົາຈະມາຕັດຕໍ່ວິດີໂອ, ກໍຄືຈະເຂົ້າຢູ່ແອັບຂອງໂຕນີ້ ກໍຄືແອັບຄາຍມາສເຕີເນາະ. ຫຼັງຈາກນັ້ນເຮົາກໍຖ້າໃຫ້ມັນປະມວນຜົນແລ້ວກ່ອນເນາະ, ແລ້ວເຮົາກໍຈະຄລິກເຂົ້າຢູ່ໝ່ອງໝາຍບວກ ແລ້ວເລືອກຂະໜາດຂອງວິດີໂອເນາະ, ແລ້ວເຂົ້າຢູ່ໝ່ອງມີເດຍເພື່ອເລືອກຮູບພາບ ຫຼືວ່າວິດີໂອ. ເຮົາກໍຈະເລືອກຮູບພາບຕາມທີ່ວ່າເຮົາຕ້ອງການທີ່ຈະໃສ່ຢູ່ໃນວິດີໂອຂອງເຮົາເນາະ. ຫຼັງຈາກເຮົາເລືອກໄດ້ຮູບພາບແລ້ວ, ເຮົາກໍຈະມາຂຽນຫົວຂໍ້ທີ່ວ່າເຮົາຈະໃສ່, ກໍຄືເຂົ້າຢູ່ໝ່ອງຕົວອັກສອນນີ້ ແລ້ວກໍພິມຫົວຂໍ້ຂອງຕົນເອງໃສ່, ກໍຄືຫົວຂໍ້ຂອງຂ້າພະເຈົ້າແມ່ນ ຮູ້ຈັກກັບທ້ອງຟ້າ. ແລະ ນຳພາໂດຍອາຈານ ປາວີ ສຸວັນນະວົງເນາະ, ເຮົາຈະໃສ່ຊື່ຂອງເພິ່ນໃສ່. ແລະ ນຳສະເໜີໂດຍຂ້າພະເຈົ້າເອງເນາະ, ນາງເຊຍເຮີ. ເຮົາກໍຈະພິມຊື່ເຮົາໃສ່. ຫຼັງຈາກທີ່ວ່າເຮົາໄດ້ຫົວຂໍ້ຕາມທີ່ເຮົາຕ້ອງການແລ້ວ ເຮົາກໍຈະຄລິກ ຫຼືວ່າລາກຫົວຂໍ້ນັ້ນໄປຕາມໄວ້ບ່ອນທີ່ວ່າເຮົາຕ້ອງການ ຫຼືວ່າເຮົາມັກເນາະ. ແລ້ວຖ້າເຮົາຢາກໃຫ້ຫົວຂໍ້ຂອງມັນຍາວໄປຮອດໃສ ເຮົາກໍຄລິກໃສ່ຫົວຂໍ້ແລ້ວກໍລາກໄປ. ແລ້ວຖ້າເຮົາຢາກອັດສຽງ ເຮົາກໍຈະກົດຢູ່ໝ່ອງເລີ່ມ ແລ້ວກໍເຮົາຈະບັນທຶກສຽງຂອງເຮົາໄປ. ສ່ວນຂ້າພະເຈົ້າແມ່ນຈະແນະນຳໃຫ້ຢູ່ບ່ອນທີ່ວ່າບໍ່ມີສຽງລົບກວນ ກໍຄືສຽງພັດລົມ ຫຼືວ່າສຽງອີ່ຫຍັງຕ່າງໆເນາະ. ແລ້ວນີ້ກໍຈະເປັນໝ່ອງທີ່ວ່າເຮົາປັບຂະໜາດສຽງຂອງເຮົາ. ແລ້ວເຮົາກໍຈະເຂົ້າຢູ່ໝ່ອງສຽງເພງເນາະ ຫຼືວ່າສຽງດົນຕີ ເພື່ອເລືອກໃສ່ຢູ່ໃນວິດີໂອຂອງເຮົາເນາະ. ແລະ ຖ້າເຮົາມັກສຽງໂຕໃດ ແມ່ນເຮົາຈະຄລິກໃສ່ໝາຍບວກ ແລ້ວກໍມາປັບຂະໜາດຂອງມັນ ເພື່ອທີ່ວ່າຈະເຂົ້າກັບວິດີໂອຂອງເຮົາ ຕົງກັບວິດີໂອຂອງເຮົາເນາະ ເພື່ອໃນຄວາມເໝາະສົມ. ຫຼັງຈາກນັ້ນເຮົາກໍມາເປີດວິດີໂອຂອງເຮົາເບິ່ງ ວ່າເປັນໄປຕາມທີ່ເຮົາຕ້ອງການບໍ່. ແລະ ຖ້າເຮົາຢາກເອົາວິດີໂອເຂົ້າອີກເນາະ ເຮົາກໍຈະຄລິກຢູ່ໝ່ອງມີເດຍເນາະ ແລ້ວກໍເພີ່ມວິດີໂອເຂົ້າ ແລ້ວກໍຂະຫຍາຍ ລາກມາໃສ່ໝ່ອງທີ່ວ່າເຮົາຕ້ອງການຢາກໃຫ້ມັນຢູ່ຫັ້ນ ແລ້ວກໍເປີດເບິ່ງວິດີໂອ. ຫຼັງຈາກທີ່ວ່າເຮົາມັກແລ້ວ ຕາມຄວາມຕ້ອງການຂອງຕົນເອງແລ້ວເນາະ ເຮົາກໍຈະມາບັນທຶກເອົາວິດີໂອກັນເລີຍ ກໍຄືຕິກໃສ່ໝ່ອງທີ່ມີລູກສອນ ແລ້ວກົດໃສ່ໝ່ອງເອັກພອດ ແລ້ວກົດໃສ່ໝ່ອງຂ້າມໄປເນາະ. ຫຼັງຈາກນັ້ນເຮົາກໍຈະຖ້າໃຫ້ມັນປະມວນຜົນໃຫ້ເຕັມຢູ່ໝ່ອງຂີດແດງນີ້ ເພື່ອໃຫ້ວິດີໂອຂອງເຮົາສຳເລັດ. ຫຼັງຈາກທີ່ມັນສຳເລັດແລ້ວ ເຮົາກໍຈະໄປຕໍ່ໃນຂັ້ນຕອນທີ່ວ່າອັບລົງຢູທູບ ກໍຄືກົດເຂົ້າໃນຢູທູບເນາະ ແລ້ວກໍຄລິກໃສ່ໝ່ອງນີ້ ແລ້ວເລືອກເອົາວິດີໂອທີ່ເຮົາຈະລົງເນາະ. ຈາກທີ່ເຮົາຕົບແຕ່ງວິດີໂອແລ້ວ ແລ້ວກໍຄລິກໃສ່ໝ່ອງຖັດໄປເນາະ ແລ້ວກໍພິມຊື່ຫົວຂໍ້ຂອງເຮົາ ກໍຄື ຮູ້ຈັກກັບທ້ອງຟ້າ. ຫຼັງຈາກທີ່ວ່າເຮົາໃສ່ຫົວຂໍ້ແລ້ວເນາະ ເຮົາກໍມາໃສ່ຢູ່ໝ່ອງຄຳອະທິບາຍເນື້ອໃນຂອງເຮົາ ແມ່ນເຮົາຈະໄປເອົາຢູ່ໝ່ອງທີ່ວ່າເຮົາພິມໃສ່ເວີດ ຫຼືວ່າພິມສົ່ງໃຫ້ຄົນອື່ນເນາະ ແລ້ວກໍໄປຄັດລອກເອົາ ເພື່ອທີ່ຈະເອົາມາໃສ່ຢູ່ໝ່ອງຄຳອະທິບາຍຂອງເຮົາຢູ່ໃນຢູທູບເນາະ ແລ້ວກໍກົດວາງໃສ່ ຈຶ່ງ ແລ້ວກໍວາງໃສ່ເນາະ. ຫຼັງຈາກນັ້ນເຮົາໄດ້ແລ້ວ ເຮົາກໍໄປເອົາຂໍ້ມູນທີ່ວ່າ ຂໍ້ມູນອ້າງອີງຂອງເຮົາເນາະ ຄັດລອກ ແລ້ວກໍເຂົ້າໄປຢູ່ໃນຢູທູບເນາະ ແລ້ວກໍເອົາໄປວາງໃສ່. ຫຼັງຈາກນັ້ນກໍກັບໄປເອົາຂໍ້ມູນອ້າງອີງໂຕທີສອງ ເຮັດຄືເກົ່າ ແລ້ວກໍວາງໃສ່. ຫຼັງຈາກທີ່ວ່າເຮົາເບິ່ງວິດີໂອຂອງເຮົາລະອຽດດີແລ້ວ ເຮົາກໍຈະຄລິກໃສ່ໝ່ອງອັບໂຫຼດເນາະ. ຫຼັງຈາກນັ້ນມີແຕ່ເຮົາຈະຖ້າໃຫ້ມັນປະມວນຜົນເນາະ ອັບໂຫຼດໃຫ້ມັນເຕັມ 100 ໃຫ້ວິດີໂອຂອງເຮົາສຳເລັດເນາະ. ແລະ ສຳລັບການຄົ້ນຫາຂໍ້ມູນ ແລະ ຕັດຕໍ່ວິດີໂອອັບລົງຢູທູບຂອງຂ້າພະເຈົ້າກໍໝົດພຽງເທົ່ານີ້.